21 ບ້ານຂອງເມືອງໄຊບົວທອງ ແຂວງຄຳມ່ວນ ໄດ້ຮັບຜົນກະທົບນ້ຳຖ້ວມ, ເນື້ອທີ່ເຂົ້ານາປີຖືກນ້ຳຖ້ວມທັງໝົດ 700 ກວ່າເຮັກຕາ. ວັນທີ 11 ສິງຫາ 2026 ການນຳເມືອງໄຊບົວທອງ ພ້ອມດ້ວຍທີມງານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ນຳໂດຍທ່ານ ສິນນະສອນ ແສງຈັນທະວົງ ກຳມະການພັກແຂວງ, ເລຂາພັກເມືອງ, ທ່ານ ບົວລະພາ ໄຊຍະວົງ ຮອງເລຂາຄະນະບໍລິຫານງານພັກເມືອງ ແລະ ພາກສ່ວນກ່ຽວຂ້ອງ ໄດ້ເຄື່ອນໄຫວສຳຫຼວດພື້ນທີ່ທີ່ຖືກຜົນກະທົບຈາກໄພນ້ຳຖ້ວມ ຢູ່ບ້ານໜອງຜື, ບ້ານກຸດນ້ຳໃສ, ບ້ານທ່າແຮ່ ຕາແສງນາພ້າວ ເມືອງໄຊບົວທອງ ແຂວງຄຳມ່ວນ. ການລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຄັ້ງນີ້ ແມ່ນສຳຫຼວດບັນດາບ້ານທີ່ໄດ້ຮັບຜົນກະທົບ ເຊັ່ນ ບ້ານໜອງຜື, ບ້ານກຸດນ້ຳໃສ, ບ້ານທ່າແຮ່ ແລະ ບັນດາເສັ້ນທາງທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ຈາກການລົງສຳຫຼວດພື້ນທີ່ຕົວຈິງ ເຫັນວ່າ ບ້ານໜອງຜື ແມ່ນໄດ້ຮັບຜົນກະທົບນ້ຳຖ້ວມເນື້ອທີ່ຈຳນວນ 140.36 ເຮັກຕາ, ບ້ານກຸດນ້ຳໃສ ຖືກນ້ຳຖ້ວມເນື້ອທີ່ນາ 43.30 ເຮັກຕາ, ບ້ານທ່າແຮ່ ນ້ຳຖ້ວມເນື້ອທີ່ນາ 11.10 ເຮັກຕາ. ບ້ານເຮືອນຂອງປະຊາຊົນຖືກນ້ຳໄຫຼເຂົ້າທົ່ວເມືອງໄຊບົວທອງ, ມີບ້ານທີ່ໄດ້ຮັບຜົນກະທົບຈາກນ້ຳໄຫຼເຂົ້າຖ້ວມຈຳນວນ 21 ບ້ານ, ເນື້ອທີ່ປັກດຳເຂົ້ານາປີຖືກນ້ຳຖ້ວມທັງໝົດ 706.48 ເຮັກຕາ, ສວນຢາງພາລາ 2 ເຮັກຕາ, ສວນມັນຕົ້ນ 3 ເຮັກຕາ, ໜອງປາ ສີ່ໜອງ, ໄດ້ເຄື່ອນຍ້າຍໝໍ້ນັບໄຟ ສີ່ໜ່ວຍ, ເສັ້ນທາງໄດ້ຮັບຜົນກະທົບ ເກົ້າເສັ້ນ 23 ຈຸດ ແລະ ນ້ຳຖ້ວມຂົວ 10 ແຫ່ງ.